ລວກໄກ່. ສະບາຍດີ ສະບາຍດີ ສະຫວັດດີເນາະ ມິນຕາສາວລາວລັກຕັງໄວຄ່ະ. ມື້ນີ້ມິນຕາມາຢູ່ທີ່ບ້ານເອື້ອຍເນາະ ເອື້ອຍເໝີຍ ເອື້ອຍເໝີຍກໍຄືແບບເອື້ອຍຂອງເອື້ອຍຝົນຫັ້ນນະ ເປັນລູກພີ່ລູກນ້ອງເນາະ. ມາກໍຄືມາເຮັດຫຍັງ ຄືມາເຮັດຮີດເນາະ ທີ່ວ່າຕາຂອງຫຼານນ້ອຍເນາະ ລູກແຕງໂມຫັ້ນເນາະ ເຈັບຕາ ກໍເລີຍມາເຮັດ ມາໃຫ້ເອື້ອຍເຮັດເນາະ. ຢູ່ນີ້ ຢູ່ບ້ານຮັດຫອມເນາະ ຢູ່ບ້ານຮັດຫອມ ຈາກບ້ານມານີ້ກະໄກຢູ່ປະມານ ບໍ່ໄດ້ເບິ່ງໂມງເນາະ ຕອນມາຫັ້ນກະໄດ້ ຮູ້ສຶກວ່າໄກໄດ້ຢູ່ເນາະ ເກືອບສ່ຳທີ່ເຮົາໄປນາຫັ້ນແຫຼະ ໄປອັນຫ້ວຍເລິກຫັ້ນນະ ຢູ່ນາມິນຕາຫັ້ນນະ ເກືອບສ່ຳຫັ້ນລະ. ແຕ່ວ່າອັນນີ້ມັນທາງມັນບໍ່ຄ່ອຍດີປານໃດເນາະ ມັນເປັນໝາກຫີນ ເປັນໝາກຫີນມີຫຼຸມເນາະ. ຕອນນີ້ກຳລັງເຮັດຢູ່ເຮືອນເນາະ ແຕ່ວ່າບໍ່ໄດ້ໄປສ່ອງເບິ່ງເທື່ອເນາະ. ຕອນນີ້ມິນຕາກໍຢູ່ເທິງພູເຂົານີ້ ນີ້ ອັນນີ້ພູເຂົາ ພູເບິ່ງທາງຫຼັງ ອັນນີ້ກໍມີເຮືອນ ເຂົາເຈົ້າກໍເຮັດເຮືອນຢູ່ນີ້ ແຖວນີ້ຈະມີຄົນຈອງໝົດແຫຼະ ຄິດວ່າເນາະ. ແຕ່ວ່າເຂົາເຈົ້າຍັງບໍ່ທັນມາເຮັດເຮືອນຊື່ໆ ເປັນສາຍໄຟອີ່ຫຍັງກໍມີເບິດລະ ນີ້ ສາຍໄຟດຶງໄວ້ເປັນເສົາອີ່ຫຍັງ ນີ້ ທາງນີ້ເສົາສາຍໄຟ ເຫັນບໍ່ ໃນສາຍໄຟນະ. ຕອນນີ້ກະບ່າຍ 3 ແລ້ວ ມາຕອນເວລາບ່າຍໂມງເນາະ ຕອນນີ້ບ່າຍ 3 ແລ້ວ. ມື້ນີ້ອາກາດຮ້ອນ ຮ້ອນ ອາກາດຮ້ອນຫຼາຍມື້ນີ້ ອາກາດຮ້ອນແຮງ. ຢາຫັ້ນຊື້ມາກະບໍ່ໃສ່ແລ້ວເນາະ ເພາະວ່າມັນໄຄແດ່ແລ້ວ ເພາະວ່າເຮົາເຮັດຖືກຈຸດເນາະ ເຮົາເຮັດຖືກຈຸດ ແລ້ວກະມັນເຊົາໄດ້ແລ້ວຕອນນີ້. ເມື່ອກີ້ນ້ອງໂທມາກະໄດ້ເຫັນໜ້າ ເບິ່ງໜ້າຫຼານຢູ່ເນາະ ຕາມັນໄຄໄດ້ແລ້ວ ມັນສ່ວງໄດ້ແລ້ວ ຕອນນີ້ນະ. ຂີ້ຕາມັນກະອອກໜ້ອຍແລ້ວ ມັນເລີ່ມມືນຕາໄດ້ແລ້ວ ຕາບໍ່ບວມແລ້ວ. ມື້ວານນີ້ຕາບວມ ມື້ວານນີ້ຕາບວມ ບວມຕາຂ້າງຊ້າຍເນາະ ຕາຂ້າງຊ້າຍ. ຜູ້ໃດເຫັນກໍວ່າ ເອີຍ ອີນ້ອຍໆນີ້ຕາບວມເບິດເນາະ ຂີ້ຕາອອກບັກຫຼາຍໆເນາະ. ພໍດີມື້ຄືນນີ້ໃຫ້ນ້າສາວເນາະ ນ້າສາວກໍຄືຢູ່ຫຼັກ 18 ຫັ້ນແຫຼະ ເປັນນ້ອງໃພ້ ນ້ອງໃພ້ອີ່ແມ່ເນາະ ເປັນນ້ອງໃພ້ອີ່ແມ່ ເພິ່ນເບິ່ງເນາະ ເພິ່ນໝໍ ເພິ່ນດູ ໝໍດູ ເພິ່ນຖາມ ກໍເລີຍຖາມວ່າ ມີຫຍັງມາຕອງ ມີຫຍັງມາຊູນບໍ່ຫັ້ນນະ. ພໍດີຖາມ ມີເປັນຍ່າທວດເນາະ ຍ່າທວດ ຍ່າທວດມາຢ້ຽມ ມາເບິ່ງຫຼານ ເຫຼນນັ້ນແຫຼະ ເປັນເຫຼນແລ້ວ ບໍ່ແມ່ນຫຼານແລ້ວເນາະ. ກໍເລີຍ ມື້ນີ້ກໍເລີຍເອົາໄກ່ມາ ເອົາໄກ່ມາໂຕໜຶ່ງເນາະ ເອົາມາໃຫ້ເອື້ອຍເຮັດເນາະ. ເພາະວ່າເປັນຫຍັງຄືເຮົາໃຫ້ຜູ້ໜຶ່ງເບິ່ງ ແລ້ວຜູ້ໜຶ່ງເຮັດ ຄື ເພາະວ່າຢູ່ເຮືອນມິນຕານີ້ບໍ່ມີເຄື່ອງ ບໍ່ມີອຸປະກອນອີ່ຫຍັງເບິດແລ້ວ ເຄື່ອງທີ່ເຮັດຮີດຄອງຫັ້ນນະ. ຄືແມ່ກໍເຂົ້າສາສະໜາຄຣິດເນາະ ແລ້ວກໍມີແຕ່ມິນຕາກັບແຕງໂມຍັງຖືສາສະໜາຜີຢູ່ເນາະ. ກໍເລີຍພໍດີວ່າເອື້ອຍເໝີຍນີ້ກໍຍັງຢູ່ໃຊ້ສາສະໜາຜີ ຄືເປັນ ເອົາຈັ່ງຊີ້ ເອົາງ່າຍໆ ເປັນຕະກູນດຽວກັນຫັ້ນນະ ເຂົາເອີ້ນຕະກູນດຽວກັນຫັ້ນນະ ຕ້ອງມາໃຫ້ເອື້ອຍເໝີຍເຮັດເນາະ ເປັນຕະກູນດຽວກັນ ມາໃຫ້ເອື້ອຍເໝີຍເຮັດ. ຖ້າໃຫ້ຜູ້ອື່ນເຮັດ ຜູ້ອື່ນເຮັດມັນກະເຮັດໄດ້ຢູ່ເນາະ ແຕ່ວ່າຄືວ່າຫັ້ນແຫຼະ ເຮືອນຫັ້ນມັນກະ ບາດນີ້ອີ່ແມ່ ແມ່ກະເຂົ້າຄິດແລ້ວ ກະມີແຕ່ລູກ ມີແຕ່ຂ້ອຍກັບແຕງໂມນີ້ແຫຼະ ມີແຕ່ສອງເອື້ອຍນ້ອງນີ້ບໍ່ເຂົ້າ ຍັງຖືສາສະໜາຜີຢູ່ເນາະ ກະເລີຍເຄື່ອງທີ່ເຮັດຮີດເຮັດຫຍັງບໍ່ມີແລ້ວເນາະ ກະເລີຍ ໂອ້ ມາຫາເອື້ອຍດີກວ່າເນາະ ກະເລີຍມາຫາເອື້ອຍແບບນີ້ແຫຼະ ແລ້ວກະມັນເປັນຕະກູນດຽວກັນເຮັດເນາະ. ບາດນີ້ກະຊິພາໄປເບິ່ງເນາະ ເຮັດບໍ່ດົນດອກອັນນີ້ ນີ້ລົດຊິງ ລົດໂຊເມຍ. ດຽວພາໄປເບິ່ງເນາະ ເມື່ອກີ້ກະຄົວໄກ່ ຄົວໄກ່ແລ້ວລວກ ເວລາເຮົາຄົວແລ້ວ ເຮົາກະໄປລວກ ລວກນ້ຳຮ້ອນ ແຊ່ນ້ຳຮ້ອນນະ ເອີ້ນວ່າລວກເນາະ ລວກແລ້ວກະເອົາມາໃສ່ຖ້ວຍ ໃສ່ຫຍັງ ຕັ້ງພາເຂົ້າເນາະ. ນີ້ລົດຊິງ ລົດໂຊເມຍ ລົດໂຊເມຍ. ນີ້ແຖວນີ້ກະມີເຮືອນຢູ່ ມັນກະມີກະຈາຍໄປເລື້ອຍໆເນາະ ກະຈາຍໄປເລື້ອຍໆ ໄປສຸດຮອດພຸ້ນ ຕົ້ນໄມ້ໃຫຍ່ໆສູງໆຫັ້ນນະ ມີເຮືອນ ມີຮ້ານຄ້າເດ້ຫັ້ນນະ. ອັນນີ້ເປັນໜໍ່ໄມ້ບົງ ແຖວນີ້ກະໜ້າຈະມີເຮືອນໝົດລະ. ນີ້ຢູ່ທາງລຸ່ມ ດົນແລ້ວເດ້ ມິນຕາກະປີໜຶ່ງມາເທື່ອໜຶ່ງ ປີໜຶ່ງມາເທື່ອໜຶ່ງ. ມີແພະພ້ອມ ມີແພະ. ນີ້ ອັນນີ້ເຂົາເຈົ້າກຳລັງຕັ້ງເສົາໄວ້ເນາະ ເທຄານຕັ້ງເສົາໄວ້ ຈັ່ງຊີ້ແຫຼະ ຄ່ອຍເປັນຄ່ອຍໄປ. ອັນນີ້ເຂົາເຈົ້າລ້ອມຮົ້ວໝົດ ອັນນີ້ຈະເປັນເຈົ້າທີ່ໜຶ່ງ. ຄ່ອຍເຮັດຄ່ອຍໄປນະ ເທຄານຕັ້ງເສົານີ້ກະເບິດຫຼາຍຢູ່ເດ້ ຊ່ວງນີ້ເງິນມັນຫາຍາກ. ນີ້ແພະ ມີແພະພ້ອມ. ໄປທາງພຸ້ນກະມີພູເຂົາ ພູເຂົາສູງໆໃຫຍ່ໆ. ນີ້ໄດ້ຍິນສຽງຕອກໆໆໆລະ ດຽວຊິລົງໄປເບິ່ງ. ເມື່ອກີ້ມາທາງນີ້ ເມື່ອກີ້ນະ ເບິ່ງທາງນີ້ເບິ່ງດູ ທາງນີ້ກະມີເຮືອນຄືກັນ. ອັນຖະໜົນໃຫຍ່ຫັ້ນເດ ແມ່ນເຫັນເສົາໄຟຟ້າຫັ້ນ ຖະໜົນໃຫຍ່ຫັ້ນນະ ອັນນັ້ນມັນເປັນຖະໜົນໃຫຍ່ເນາະ. ເຮືອນຫຼັງນີ້ກະໃຫຍ່ຢູ່ເດ້ເນາະ ເຮືອນຫຼັງນີ້ໃຫຍ່ເຕີບຢູ່ເບິ່ງຊົງນີ້. ຖະໜົນໃຫຍ່ກະເສົາໄຟຟ້າຫັ້ນ. ອັນນີ້ທາງລົງເມື່ອກີ້ນີ້ ມາທາງເສັ້ນນີ້ລະ. ຕອນນັ້ນມາເທື່ອແລກພຸ້ນ ຂຶ້ນສຸດພຸ້ນນະ ຕົ້ນໄມ້ໃຫຍ່ໆພຸ້ນນະ. ສາຍໄຟກະລົງທາງໃຕ້ ແມ່ນສາຍໄຟບໍ່ນີ້? ມັນເປັນຄ້າຍທະຫານຢູ່ແຖວໃດ ມິນຕາກະບໍ່ຮູ້ເນາະ ບໍ່ຮູ້. ແດດຮ້ອນໆ ແດດຮ້ອນ ແດດຮ້ອນ 27 ອົງສາ. ລົງທາງໃຕ້ນີ້ບໍ່ມີສັນຍານແລ້ວເດ້ບາດນີ້. ເບິ່ງຫຍັງ? ຫຶ? ເບິ່ງໜັງບໍ່? ອຶບ ອັງ ໃຫ້ຢູ່ ອັນນີ້ ເບິ່ງຕົ້ນບັກຫຸ່ງດົກໆນະ ສຸກເບິດລະ ມີແຕ່ເນົ່າ ມີແຕ່ຫຼົ່ນ. ສູງ ເບິ່ງຄວາມສູງ ນີ້ ມັນສູງເກີນ ນີ້ ຕົ້ນນີ້ກະແມ່ນ ຕົ້ນນີ້ມັນຕ່ຳຢູ່. ອັນນີ້ເປັນລົກໄກ່. ລົກໄກ່. ໂອ້ ມີເປັດນ້ອຍພ້ອມ ເປັດນ້ອຍ ລ້ຽງເປັດລ້ຽງໄກ່. ເປັດນ້ອຍຈັກໂຕນະ? ສອງ ສີ່ ຫົກ ເຈັດ ສອງ ສີ່ ເຈັດ ແປດໂຕເນາະ ເປັດນ້ອຍ. ປາໂທ້ ຕົ້ນບອນ ຕົ້ນອັນນີ້ນະ ເຫັນອັນເຂົາອັນກິນກັບຕຳບັກຫຸ່ງຫັ້ນນະ ເອີ້ນຕົ້ນແມ່ນຫຍັງ? ບອນບໍ່? ຕົ້ນຫຍັງ? ດຽວນີ້ບໍ່ຄ່ອຍເຫັນລະ. ກິນກັບສົ້ມຕຳ ກິນກັບຕຳບັກຫຸ່ງ. ບໍ່ຄ່ອຍມີລະ ດຽວນີ້ບໍ່ເຫັນລະ. ຕົ້ມໄກ່ ຕົ້ມໄກ່ໃສ່ຜັກດີດ ນີ້. ເຮົາມາລ້າງຜັກ ລ້າງຜັກດີດ ລ້າງຜັກດີດມາແກງໃສ່ໄກ່ເນາະ. ແກງໃສ່ໄກ່ ນ້ຳຟົດລະ ນີ້ ນ້ຳຟົດແລ້ວ. ໃກ້ຈະສຸກແລ້ວ ຕົ້ມໄກ່ໃສ່ຜັກດີດ ມາເດີ ມາກິນເຂົ້ານຳກັນເດີຈ້າ. ຄລິບນີ້ເອົາໄວ້ສ່ຳນີ້ກ່ອນເນາະ ເຈີກັນຄລິບໜ້າ ພໍ້ກັນຄລິບໃໝ່. ສະບາຍດີ.